ພໍແລ້ວພີ່ນ້ອງ ພໍແລ້ວ ເຫັດລວມຍາດ ນັ່ງເຝົ້າເຫັດລວມຍາດ ເບິ່ງດູພີ່ນ້ອງ. ພີ່ນ້ອງມາອີກແລ້ວ ມາເຂົ້າປ່າອີກແລ້ວ ມາຈອບເບິ່ງເຫັດອັນໄຂ່ ເຫັດໄຂ່ເຂົາເອົາໄປລະ ເຂົາຮູ້ຈັກໝ່ອງລະ ບາດນີ້ເຫັດຫອຍເຂົາເອົາຕັດຂາສາມສີ່ດອກ ໂອ້ຍ ເສຍດາຍເຫັດໄຂ່ຂ້ອຍ ມີຄົນຮູ້ຈັກລະ ໂພນເຫັດໄຂ່ຂ້ອຍບາດນີ້ ແລ້ວເຮົາກໍມາໄດ້ເຫັດຖ່ານພີ່ນ້ອງ ເຫັດກະບໍ່ອອກຄືເກົ່າຫັ້ນລະ ຈັກມັນເປັນຫຍັງ ເຊົາອອກລະບໍ່ ເຫັດຖ່ານນະນີ້ ໄດ້ໝູ່ໜ້ອຍໜຶ່ງເດ້ ກຳລັງຂຶ້ນກໍມີ. ໂອ້ຍ ຍຸງກະຢ່າຟ້າວມາຕອມຫຼາຍ ໝ່ອງເປັນແປນກໍມີຍຸງພຸ້ນ ເຕັມເລີຍ. ເຫັດຖ່ານນີ້ມັນມັກອອກເປັນໝູ່ເດ້ພີ່ນ້ອງ ນີ້ເບິ່ງ ມັນຈະເປັນດອກແບບນີ້ ແຕ່ວ່າດອກແຂງດີເດ້ ເຫັດຖ່ານນະ ລ້າງງ່າຍ ນີ້ ມັນມັກອອກເປັນໝູ່ ເຫັດຖ່ານ ຖ້າມັນໄດ້ອອກ ໝູ່ນ້ອຍໝູ່ໃຫຍ່ແລ້ວແຕ່. ຝົນຕົກໃສ່ມັນກໍຢາກແບບບໍ່ຄ່ອຍງາມປານໃດ ກຳລັງເກີດ ດອກນີ້ຄືແຕກ ເອົ້າ ມັນຂຶ້ນບໍ່ໄດ້ ເຫັດໄຂ່ເຂົາເອົາໄປ ເອີຍ ບໍ່ເຫັນ ເຂົາເອົາກ່ອນລະ ຂ້ອຍບໍ່ໄດ້ມາແບບຫຼາຍມື້ເຕີບ ເຂົາມາເອົາ ເຂົາຮູ້ຈັກໂພນລະ ເສັດເຂົາໄດ້ບາດນີ້ ເຂົາຢູ່ໄກເນາະ ເຮົາພັດຢູ່ໄກ ພີ້ບາດນີ້. ນີ້ ອອກມັນເປັນໆ ເຫັດຖ່ານເດີນີ້ ດອກອ່ອນມັນກໍຈະຂາວໆແມ່ນບໍ່ ເຮົາຈັບໄປລະ ຖືກນ້ຳມັນກໍຊິດຳ ບາດນີ້ໄປລ້າງ ເຮັດສຸກກໍດຳ ໂອ້ ຈັກເຫັດຫູໜູ ຈັກຂີ້ສີ ເກັບໃສ່ນຳກັນ ເອົາໄປອ້ອຍໄຟເນາະ ຂີ້ສີ ນີ້ ເຫັດຖ່ານ. ຝົນຕົກຄຸມື້ເດ້ພີ່ນ້ອງ ດຽວນີ້ ເຫັດມັນເລີຍແບບຢາກເປື່ອຍໄວແທ້ ຕົກທຸກມື້ ຂຶ້ນນຳປ່າເຜັກ. ໂອ້ຍ ມັນລະເອົາຍາກເນາະ. ເອົ້າ ເຫັດກໍໄດ້ ໄດ້ແຕ່ເຫັດຖ່ານ ເຫັດອັນອື່ນຄືບໍ່ເຫັນ ເຊົາອອກລະບໍ່ ເຫັດກໍໄດ້ ອອກນຳເທື່ອນີ້ ຈົ່ມໄດ້ແລ້ວບາດນີ້. ຫາມືດູ ມີໝູ່ ເດ້ໆໆ ຢູ່ນີ້ ຢູ່ນີ້ສອງດອກ ເຫັນບໍ່ ມັນຈະມີໝູ່ມັນ. ອ່ະ ດອກນີ້ຊົງເຖົ້າໆ ຈັ່ງໃດບຸລະ ຝົນຕົກໃສ່ດຸ. ແດດສ່ອງ ຮ້ອນ. ເຈີອີກດອກໜຶ່ງພີ່ນ້ອງ ໂອ້ ກະຈັດກະຈາຍກັນໄປ. ມັນຄືເຫັດຄົກເນາະ ເຫັດອັນນີ້ ແຕ່ວ່າສີເພິ່ນຈະດຳ ເວລາຈັບ ເຫັດຄົກຈັບຈະບໍ່ດຳ. ມັນຫົກ ເຂີ່ຍຫາ. ພີ່ນ້ອງ ອັນນີ້ຕົ້ນຂີ້ສີເດີ ຕົ້ນຂີ້ສີ ຫຼືວ່າອັນຫຍັງເກາະ ທີ່ເພິ່ນອັນ ວ່າມີອ້າຍໜຶ່ງເພິ່ນວ່າ ເຂົາເອີ້ນ ຂີ້ຕົກ ເພິ່ນເອີ້ນປະມານນີ້ແຫຼະ. ແຕ່ຢູ່ບ້ານສາວພຽວເອີ້ນຂີ້ສີເນາະ. ເອີ ມາເບິ່ງກ້ອນມັນ. ອັນນີ້ຄືເປັນຢາງເພິ່ນນັ້ນແຫຼະ ເປັນຢາງເພິ່ນ ແລ້ວກະອອກມາ ແລ້ວກະມັນກະແຂງໂຕ ມັນກະຕົກລົງມາເນາະ. ເຮົາກະເອົາໄປອ້ອຍໄຟ ມັນຈະເປັນນ້ຳມັນເຊື້ອເພີງຊັ້ນດີເນາະ. ທີ່ວ່າສາວພຽວວ່າຕອນຍັງນ້ອຍ ອັນຂຸດໄປຂາຍຫັ້ນນະ ນີ້ແຫຼະ ຕົ້ນໃຫຍ່ໆແບບນີ້ລະ. ແຕ່ມັນຈະມີອີກຊະນິດໜຶ່ງນະ ຕົ້ນຂາວໆ ອັນນັ້ນກະຕົ້ນຂີ້ສີຄືກັນ ແຕ່ບໍ່ຮູ້ວ່າມັນມີຈັກແບບເນາະ ບໍ່ຈັກ. ເຮົາກະເອົາໄປຂາຍ ໄປຊັ່ງກິໂລຂາຍຫັ້ນນະພີ່ນ້ອງ. ນີ້ລະ ຕົ້ນເພິ່ນກະໄດ້. ເຫັດນາງງົວ ດອກອັນ ຄິດວ່າເຫັດເຜາະຊັ້ນດອກ. ບໍ່ແມ່ນ ບໍ່ແມ່ນເນາະ ບໍ່ແມ່ນຕົ້ນຂີ້ສີ. ແດດອອກແລ້ວບັດນີ້. ອີຫຼອກນີ້ກະຈັກໜ້ອຍກະຊິແກ່ແລ້ວພີ່ນ້ອງ. ອັນນີ້ແຫຼະ ຫຼົກອັນເມືອໃຫ້ອັນອ້າຍເພິ່ນສັ່ງເນາະ ຢູ່ຝັ່ງໄທນະ. ໃຜອັນຢາກອັນໄດ້ກະສັ່ງໄດ້ເລີຍເດີພີ່ນ້ອງ ສັ່ງຊ່ວງນີ້ແຫຼະ ຈັກໜ້ອຍມັນຊິແກ່ຫັ້ນນະ. ມັນເລີ່ມແບບວ່າອອກຫຼາຍແລ້ວ ມັນກະຊິແກ່ ກະຊິເບິດໄປນຳບັດນີ້. ຖ້າອີກທີກະປີໜ້າພຸ້ນ. ໃຜຢາກໄດ້ກະສັ່ງໄດ້ເລີຍເດີພີ່ນ້ອງເດີ. ນີ້ ອີຫຼອກອ່ອນໆເລີຍ ໄປແກງໄປອ່ອມໃສ່ໜັງ ຄືສາວພຽວເຮັດຫັ້ນລະ. ແກງສົ້ມແກງແຊ້ມໄປ ກະວ່າໄປ. ເຮົາກະເລືອກເອົາແຕ່ໂຕອ່ອນ. ໂອ້ຍ ອ່ອນຄັກອ່ອນແນ່ ດຶງກະບໍ່ຂຶ້ນ. ນີ້ ຖ້າອັນນີ້ມັນໃບຈ້າງນີ້ ເຮົາກະຈະບອກວ່າມັນຈະເປັນສ້ຽນ. ຖ້າໃບຈ້າງລະ ຕ້ອງເອົາໃບທີ່ມັນຕຸ່ມໆແບບນີ້ຢູ່. ໝານແຕ່ອີຫຼອກນີ້ລະພີ່ນ້ອງເອີຍ. ບໍ່ເຫັນລະ ມັນຫັ້ນຄືໄດ້ຫຼາຍ. ກະຫອມ. ໂອ້ຍ ກະຊ່າງເຮັດບາບເນາະ ເຫັດກະໄດ້ເນາະ ເຮັດນັ້ນແຫຼະ. ເຫັດກະເຫັດຢ້ານຂ້ອຍ ຂ້ອຍວ່ານີ້. ອີນາຍນີ້ມາດຸບໍ່ອອກ ມັນຢ້ານ. ທີ່ຈິງເຮົາອັນ ມາເອົາອັນອີຫຼອກນີ້ພີ່ນ້ອງເອີຍ ອັນພີ່ນ້ອງຝັ່ງໄທເພິ່ນສັ່ງອີຫຼອກນີ້ນະ ກະເລີຍມາ ໂອ້ຍ ເຮົາຜີບ້າເຫັດຢູ່ນະ ມາກະຕ້ອງຫາເຫັດພ້ອມແລ້ວເນາະພີ່ນ້ອງເນາະ. ໂອ້ຍ ບັກຍຸງ ໂພດບໍ່ ທາຢາກັນຍຸງກະຄືເກົ່າ. ກະເລີຍມາເອົາອີຫຼອກໃຫ້ເພິ່ນຫັ້ນນະ. ອີຫຼອກກະ ໂອ້ຍ ຖ້າເລີຍຍາມນີ້ໄປມັນກະແກ່ເດ້ພີ່ນ້ອງເອີຍ ໃກ້ຊິແກ່ແລ້ວ ກະເລີຍຟ້າວມາເອົາຫັ້ນແຫຼະ. ເຮົາກະເລີຍມາຫາເຫັດພ້ອມ ມາກະບໍ່ໃຫ້ເສຍທ່ຽວເດ້ເນາະ. ໄປເອົາອີກປ່າໜຶ່ງ ປ່າໜຶ່ງມັນຈະຫຼາຍກວ່ານີ້ອີຫຼອກນະ. ປ່ານີ້ນັ້ນບໍ່ຄ່ອຍຫຼາຍ ເພາະວ່າຄົນເຂົ້າຫຼາຍປ່ານີ້ ເພາະວ່າເຫັດອອກກະອອກແຕ່ປ່ານີ້ ປ່າອື່ນມັນບໍ່ອອກ ຄົນເລີຍເຂົ້າປ່ານີ້ຫຼາຍ. ພໍແລ້ວພີ່ນ້ອງ ພໍແລ້ວ ເຫັດລວມຍາດ ນັ່ງເຝົ້າເຫັດລວມຍາດ ເບິ່ງດູພີ່ນ້ອງ ມັນແມ່ນເຫັດຫຍັງອັນນີ້? ເຫັດລວມຍາດແຫຼະເນາະ ຄັນບໍ່ຊັ້ນມັນບໍ່ເຫຼືອດອກ ຄົນກະມາຢູ່ເລື້ອຍ. ຈັກເຫັດອີ່ຫຍັງພີ່ນ້ອງເອີຍ ມັນຂຶ້ນນຳຂອນໄມ້ເດ້. ຜູ້ ຂາວຈັນຜ່ານບໍ່ຮອດຜູ້ ປ້າ ມັນກະບໍ່ເປັນເຫັດກິນໄດ້ແນ່ ວ່າຊິບໍ່ຟ້ອນອ້ອມຈັກແປດລອບນີ້. ເບິ່ງແມ ແມ່ນໃຜຮູ້ຈັກນະວ່າເຫັດຫຍັງ ກິນໄດ້ຫຼືບໍ່ໄດ້ ບໍ່ກ້າເອົາເລີຍ ບໍ່ຮູ້. ກະເບິ່ງກະຄືຊິກິນບໍ່ໄດ້ດອກ ຄັນກິນໄດ້ມັນບໍ່ເຫຼືອ ບໍ່ເຫຼືອມາຮອດເຮົາດອກ. ເບິ່ງດູ ຜູ້ ແລກໆຄິດວ່າເຫັດອັນຂອນຂາວໄດ້ ດີໃຈ ເບິ່ງແບບ ໂອ້ຍ ເສຍດາຍໄດ້ເຫັດລວມຍາດພີ່ນ້ອງ. ເອົ້າ ຣີວິວເຫັດລວມຍາດຈົບພຽງເທົ່ານີ້ ໄປຕໍ່. ໂອ້ຍ ຜູ້ ຂາວຈັນຜ່ານໄປຮອດຜູ້ ເຮັດບາບເນາະ. ເຮັດຫຍັງ ຊີວິດກະຍ່າງແຕ່ປ່ານີ້ລະ ໄດ້ເຫັດບໍ່ໄດ້ເຫັດກະມາ ມ່ວນມັນຊື່ນແລ້ວກະພໍຕົວະ ຫຍັງມາກມາຍກັບຊີວິດ. ເຫັນເຫັດຂ້າງທາງ ເຫຼືອຕາເຂົາ ເຫັດໜ້າແຫຼ້. ໂອ້ຍ ວາສະໜາອີ່ເຈີຍ ໄດ້ເຮັດທີລະດອກສອງດອກ. ມັນຂີ້ຄ້ານອອກລະເຫັດນະ ມັນອັນຢ້ານຄົນ ຢ້ານຂ້ອຍນີ້ລະ. ອີນາຍນີ້ມາອີກແລ້ວສູ ບໍ່ຕ້ອງອອກເດີເຫັດນະ ເຊົາໆ.